ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ພວກເຮົາຟັງກັນກ່ຽວກັບເລື່ອງລາວຂ່າວຄາວທີ່ມັນເກີດຂຶ້ນໃນພູມິພາກຕາເວັນອອກກາງ ຫຼາຍວັກຫຼາຍຕອນ ຫຼືວ່າຫຼາຍມື້ກັນແລ້ວທ່ານຜູ້ຊົມ, ໂດຍສະເພາະແມ່ນສົງຄາມລະຫວ່າງສະຫະລັດອາເມລິກາກັບອີຣານນັ້ນເອງທ່ານຜູ້ຊົມ. ເພາະໃນໄລຍະຫຼັງໆມານີ້ ຂ້າພະເຈົ້າກໍໄດ້ເລົ່າກ່ຽວກັບສະຖານະການທີ່ມັນເກີດຂຶ້ນຢູ່ໃນພູມິພາກຕາເວັນອອກກາງ, ໂດຍສະເພາະແມ່ນການໂຈມຕີກັນໄປມາລະຫວ່າງສະຫະລັດອາເມລິກາ, ອິດສະຣາເອວ ກັບອີຣານນັ້ນເອງ. ແຕ່ສຳລັບວິດີໂອນີ້ ຂ້າພະເຈົ້າຈະມາເລົ່າກ່ຽວກັບຄວາມຄືບໜ້າຂອງສົງຄາມຄວາມຂັດແຍ່ງລະຫວ່າງຣັດເຊຍກັບຢູເຄຣນ ໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ. ແລະ ກໍເຊັ່ນເຄີຍ, ຂ້າພະເຈົ້າຈະໃຊ້ເວລາໃນການອະທິບາຍນັ້ນໃຫ້ໜ້ອຍທີ່ສຸດເທົ່າທີ່ຈະເປັນໄປໄດ້. ສຳລັບພັດທະນາການຂອງສົງຄາມຄວາມຂັດແຍ່ງລະຫວ່າງຣັດເຊຍກັບຢູເຄຣນ ມາຮອດເວລານີ້ນັ້ນ, ໂດຍສະເພາະແມ່ນການເຄື່ອນໄຫວຂອງຝັ່ງຢູເຄຣນນັ້ນ, ເຊເລັນສກີ ປະທານາທິບໍດີຂອງຢູເຄຣນນັ້ນ ມາຮອດເວລານີ້ກໍໄດ້ອອກມາປະກາດຕໍ່ໜ້າສື່ ແລະ ກໍໄດ້ແຈ້ງໄປຍັງບັນດາປະເທດໃນສະຫະພາບຢູໂຣບ, ໂດຍສະເພາະແມ່ນປະເທດທີ່ມີຄົນຢູເຄຣນໄດ້ອົບພະຍົບຫຼົບໜີຈາກໄພສົງຄາມເຂົ້າໄປຢູ່ໃນປະເທດນັ້ນໆນັ້ນ, ໂດຍສະເພາະແມ່ນຜູ້ຊາຍນັ້ນ, ຢາກໃຫ້ບັນດາປະເທດທີ່ມີຊາວຢູເຄຣນໄດ້ອົບພະຍົບເຂົ້າໄປຢູ່ນັ້ນ ສົ່ງຊາວຢູເຄຣນກັບຄືນໄປປະເທດຂອງພວກເຂົາ ເພື່ອຈະໄດ້ນຳເອົາຄົນພວກນີ້ໄປປະຈຳການຢູ່ໃນແນວໜ້າ. ເວົ້າງ່າຍໆກໍຄືໄປເປັນທະຫານເພື່ອຕໍ່ສູ້ກັບຣັດເຊຍນັ້ນເອງທ່ານຜູ້ຊົມ. ເຊເລັນສກີ ປະທານາທິບໍດີຂອງຢູເຄຣນໄດ້ປະກາດຕໍ່ໜ້າສື່ວ່າ ພົນລະເມືອງຂອງຢູເຄຣນທຸກຄົນນັ້ນ ບໍ່ວ່າຈະເປັນເພດ ຫຼື ໄວໃດກໍແລ້ວແຕ່ ທີ່ຢູ່ໃນເກນເຂົ້າໄປຮັບໃຊ້ກອງທັບ ຫຼືວ່າຢູ່ໃນໄວເກນທະຫານນັ້ນ ຕ້ອງສະໝັກໃຈເຂົ້າໄປເປັນທະຫານ ເພື່ອຮັບໃຊ້ປະເທດຊາດ ແລະ ໄປປະຈຳການຢູ່ໃນແນວໜ້າໃຫ້ໄດ້ຫຼາຍທີ່ສຸດເທົ່າທີ່ຈະເປັນໄປໄດ້. ເພາະສະນັ້ນ ຂ້າພະເຈົ້າຈຶ່ງຫວັງຢ່າງຍິ່ງວ່າ ບັນດາປະເທດທີ່ຮັບເອົາຊາວຢູເຄຣນເຂົ້າໄປຢູ່ນັ້ນ ຈະສົ່ງຊາວຢູເຄຣນ ໂດຍສະເພາະແມ່ນຜູ້ທີ່ຢູ່ໃນໄວເກນອາຍຸເຂົ້າໄປເປັນທະຫານຮັບໃຊ້ກອງທັບນັ້ນ ສົ່ງກັບໄປຍັງປະເທດຢູເຄຣນ. ອີກອັນໜຶ່ງ, ລັດຖະທຳມະນູນຂອງຢູເຄຣນກໍໄດ້ກຳນົດ ຫຼືວ່າໄດ້ລະບຸໄວ້ຢ່າງຊັດເຈນວ່າ ຊາວຢູເຄຣນທຸກຄົນເມື່ອຮອດໄວອາຍຸທີ່ຕ້ອງເຂົ້າໄປຮັບໃຊ້ກອງທັບນັ້ນ ຕ້ອງປະຕິບັດພັນທະຂອງຕົນເອງຢ່າງເຂັ້ມງວດ. ອັນນັ້ນຄືສິ່ງທີ່ເຊເລັນສກີ ປະທານາທິບໍດີຢູເຄຣນ ໄດ້ອອກມາເຄື່ອນໄຫວຄັ້ງລ່າສຸດທ່ານຜູ້ຊົມ. ເຊິ່ງການເຄື່ອນໄຫວຄັ້ງລ່າສຸດຂອງເຊເລັນສກີ ປະທານາທິບໍດີຢູເຄຣນໃນຄັ້ງນີ້ ມັນໄດ້ສະແດງໃຫ້ພວກເຮົາເຫັນວ່າ ຢູເຄຣນນັ້ນໄດ້ຂາດແຄນກຳລັງພົນ ຫຼືວ່າຂາດແຄນກຳລັງທະຫານຢ່າງໜັກໜ່ວງ. ເພາະໃນໄລຍະຫຼັງໆມານີ້ ການແລກປ່ຽນຕົວທະຫານ ຫຼືວ່າການແລກປ່ຽນສົບທະຫານລະຫວ່າງຣັດເຊຍກັບຢູເຄຣນນັ້ນ ມັກຈະເຫັນຣັດເຊຍເປັນຝ່າຍໄດ້ປຽບ. ໃນການສົ່ງສົບທະຫານ ຫຼືວ່າແລກປ່ຽນສົບທະຫານກັນໃນແຕ່ລະຄັ້ງນັ້ນ, ຢູເຄຣນນັ້ນຈະສົ່ງສົບທະຫານຂອງຣັດເຊຍປະມານຢູ່ 3 ຫາ 40 ສົບ, ສ່ວນວ່າຣັດເຊຍສົ່ງກັບໃຫ້ຢູເຄຣນນັ້ນປະມານຢູ່ 1000 ສົບທ່ານຜູ້ຊົມ. ນັ້ນພວກເຮົາເຫັນໄດ້ຢ່າງຊັດເຈນວ່າສັດສ່ວນການສູນເສຍກຳລັງພົນລະຫວ່າງຣັດເຊຍກັບຢູເຄຣນນັ້ນ ແມ່ນຢູເຄຣນເປັນຝ່າຍສູນເສຍເປັນຈຳນວນມະຫາສານ. ດ້ານໜຶ່ງ, ໃນໄລຍະຜ່ານມານັ້ນ, ຢູເຄຣນເອງກໍຍັງໄດ້ຊອກຫາວິທີການຕ່າງໆ ເພື່ອທົດແທນກຳລັງພົນທີ່ສູນຫາຍໄປນັ້ນ ດ້ວຍຫຼາຍຮູບແບບ ແລະ ດ້ວຍຫຼາຍວິທີການ, ບໍ່ວ່າຈະເປັນການລົດເກນອາຍຸແກ່ຜູ້ທີ່ຈະເຂົ້າໄປເປັນທະຫານ, ບໍ່ວ່າຈະເປັນການເອົາເພດຍິງໄປເປັນທະຫານຢູ່ໃນແນວໜ້າ ແລະ ການຂະຫຍາຍອາຍຸຕ່ຳ ແລະ ກະອາຍຸສູງເຂົ້າໄປເປັນທະຫານໃນກອງທັບຂອງຢູເຄຣນເພີ່ມຂຶ້ນນັ້ນເອງທ່ານຜູ້ຊົມ. ເພາະໃນໄລຍະຫຼັງໆມານີ້ ທະຫານຢູເຄຣນນັ້ນຖືວ່າຂາດແຄນຢ່າງໜັກໜ່ວງ ແລະ ຄົນທີ່ຈະເຂົ້າໄປເປັນທະຫານໃນກອງທັບຂອງຢູເຄຣນນັ້ນ ກໍນັບມື້ລົດໜ້ອຍຖອຍລົງເປັນເງົາຕາມຕົວ, ເພາະພວກເຂົາເຫຼົ່ານັ້ນຕ່າງກໍຮູ້ດີວ່າ ການອອກໄປສູ້ຮົບຢູ່ໃນສະໜາມຮົບທີ່ຕໍ່ສູ້ກັບກອງທັບຂອງຣັດເຊຍນັ້ນ ບໍ່ຕ່າງຫຍັງກັບການໄປຂ້າຕົວຕາຍດີໆນີ້ເອງທ່ານຜູ້ຊົມ. ເພາະທະຫານຢູເຄຣນຈຳນວນບໍ່ໜ້ອຍທີ່ອອກໄປສູ້ຮົບຕ້ານກັບກອງທັບຂອງຣັດເຊຍນັ້ນ, ພວກເຂົາເຫຼົ່ານັ້ນແທບຈະເວົ້າໄດ້ວ່າບໍ່ມີໂອກາດທີ່ຈະກັບເມືອຢ້ຽມຢາມບ້ານເກີດເມືອງນອນ ແລະ ກໍກັບຄືນໄປຫາຄອບຄົວ ຫຼືວ່າບຸກຄົນອັນເປັນທີ່ຮັກຂອງພວກເຂົາແມ້ແຕ່ໜ້ອຍດຽວທ່ານຜູ້ຊົມ. ສ່ວນຫຼາຍແລ້ວເມື່ອອອກໄປປະຈັນບານ ຫຼືວ່າອອກໄປປະຈຳການຢູ່ໃນແນວໜ້າແລ້ວ ຈະເສຍຊີວິດເກືອບວ່າ 100% ທ່ານຜູ້ຊົມ. ເພາະສະນັ້ນ ໃນໄລຍະຫຼັງໆມານີ້ ກອງທັບຂອງຢູເຄຣນນັ້ນຈຶ່ງຂາດແຄນກຳລັງພົນ ຫຼືວ່າຂາດແຄນທະຫານຢ່າງໜັກໜ່ວງ. ເພາະສະນັ້ນ ໃນໄລຍະຫຼັງໆມານີ້ ເຊເລັນສກີ ປະທານາທິບໍດີຂອງຢູເຄຣນນັ້ນ ຈຶ່ງໃຊ້ທຸກຮູບແບບ, ໃຊ້ທຸກວິທີທາງ ເ ພື່ອນຳເອົາຄົນຢູເຄຣນ ບໍ່ວ່າຈະຢູ່ແຫ່ງຫົນຕຳບົນໃດກໍແລ້ວແຕ່ນັ້ນ ມາປະຈຳການຢູ່ໃນກອງທັບຂອງຢູເຄຣນໃຫ້ໄດ້ຫຼາຍທີ່ສຸດເທົ່າທີ່ຈະເປັນໄປໄດ້ນັ້ນເອງທ່ານຜູ້ຊົມ. ອັນນັ້ນຄືສິ່ງທີ່ມັນເກີດຂຶ້ນໃນເວລານີ້. ເຖິງແມ່ນວ່າກອງທັບຂອງຢູເຄຣນ ແລະ ລັດຖະບານຂອງຢູເຄຣນນັ້ນ ຈະອອກມາໂຄສະນາຊວນເຊື່ອ ອອກໜ້າສື່ກະແສຫຼັກ ກະແສຮອງຂອງຢູເຄຣນປານໃດກໍແລ້ວແຕ່ວ່າ ກອງທັບຂອງຢູເຄຣນນັ້ນເວລານີ້ ການຕໍ່ສູ້ກຳລັງຢູ່ໃນທ່າໄດ້ປຽບຣັດເຊຍຢູ່. ອັນນັ້ນຄືສິ່ງທີ່ກອງທັບຂອງຢູເຄຣນມັກອອກມາໂຄສະນາຊວນເຊື່ອໂດຍຕະຫຼອດທ່ານຜູ້ຊົມ. ແຕ່ໃນຄວາມເປັນຈິງຢູ່ໃນພາກສະໜາມແລ້ວ ມັນກັບແຕກຕ່າງກັນຢ່າງສິ້ນເຊີງທ່ານຜູ້ຊົມ. ຣັດເຊຍນັ້ນໄດ້ໂຈມຕີ ແລະ ກໍຍຶດເອົາດິນແດນຂອງປະເທດຢູເຄຣນນັ້ນນັບມື້ນັບຫຼາຍຂຶ້ນ. ຖ້າຫາກວ່າຢູເຄຣນນັ້ນຍັງບໍ່ຍອມຮັບເອົາຂໍ້ສະເໜີທີ່ຣັດເຊຍໄດ້ສະເໜີໄປແລ້ວນັ້ນ, ນັ້ນກໍຄືຕ້ອງຍອມມອບສີ່ແຄວ້ນໃຫ້ກັບຣັດເຊຍ. ຣັດເຊຍເອງກໍຈະບໍ່ຢຸດຕິການໂຈມຕີ ແລະ ຕ້ອງບຸກຍຶດເອົາດິນແດນທີ່ຣັດເຊຍຕ້ອງການນັ້ນຢ່າງແນ່ນອນທ່ານຜູ້ຊົມ. ອັນນັ້ນຄືສິ່ງທີ່ມັນອາດຈະເກີດຂຶ້ນໃນອະນາຄົດອັນໃກ້ນີ້ຕໍ່ປະເທດຢູເຄຣນຢ່າງຫຼີກລ່ຽງບໍ່ໄດ້ທ່ານຜູ້ຊົມ. ສະບາຍດີ.